ສະບາຍດີ, ມື້ນີ້ພົບກັບ Action My Style Lao Video Game Channel. ມື້ນີ້ເຮົາຈະມາສອນເຖິງວິທີການດາວໂຫຼດແຜ່ນເກມ NES ຫຼືວ່າຫຼິ້ນໃນລະບົບ NES ບົນໂທລະສັບ Android. ໃຫ້ປະຕິບັດເຮັດຕາມຄລິບຂອງເຮົາດັ່ງນີ້ເນາະ. ກ່ອນອື່ນໄປເຂົ້າກັບ Google Chrome. ໃຫ້ພິມຊື່ຊອກຫາ ຊື່ວ່າ freerom.com ອອກມາລະ. ຈາກນັ້ນເຮົາກໍຈະໄປຫາຊື່ວ່າ NES ຕົວນີ້ເນາະ, ມັນບອກວ່າ NES ROM Online ເນາະ. ເຂົ້າໄປເລີຍ. ຈຳພວກນີ້ເປັນຈຳພວກ ROM ຕາມພະຍັນຊະນະຂອງມັນ. ສົມມຸດວ່າເກມນີ້ເດີ ເຮົາຈະດາວໂຫຼດເປັນຕົວຢ່າງໃຫ້ເບິ່ງ. ມັນກໍຈະລໍຖ້າວິນາທີ ແບບນີ້ເນາະ, ພາບໂຄສະນາ. ຄລິກໄປເລີຍ Direct Download ແລ້ວລໍຖ້າ. ຫຼັງຈາກນັ້ນ Open ວ່າມັນຢູ່ທີ່ໃດ ທີ່ໃດ. ແຕະໄຟໄປເລີຍ. ຫຼັງຈາກດາວໂຫຼດແລ້ວ ເຮົາກໍເຂົ້າໄປຫາແຜ່ນເກມຫັ້ນວ່າຢູ່ໃສເນາະ. ຕາມການດາວໂຫຼດຂອງຊຸມນັ້ນຈະຢູ່ຊ່ອງດາວໂຫຼດນີ້ ຢູ່ນີ້ລະ ບາດນີ້ໄດ້ລະເດ້ .nes ໃຫ້ອອກມາ. ຫຼືວ່າເຮົາບໍ່ຖ້າແຕະໄຟ ເຮົາຫຼິ້ນໄປເລີຍກໍໄດ້ ຕາມໃຈຫັ້ນ. ເຂົ້າຕົວເກມ ເຄື່ອງຫຼິ້ນ. ຢູ່ນີ້ເນາະ ນີ້ເຫັນແລ້ວ ນີ້ ຄລິກໄປເລີຍ. ບາດນີ້ຫຼິ້ນໄດ້ແລ້ວ ອັນນີ້ ເກມນີ້ ລະບົບນີ້ເປັນເກມທີ່ຫຼິ້ນໄດ້ມ່ວນໆ ແລ້ວກໍມັນເລີຍ. ຫຼິ້ນໃນລະບົບ Android ໂທລະສັບ ບໍ່ຖ້າໃຊ້ແບບຕາມອິນເຕີເນັດ. ເຮັດໃຫ້ການຫຼິ້ນນັ້ນແກ້ໄຂໃນຊ່ວງເວລາທີ່ເຮົາບໍ່ເຮັດຫຍັງ ແລະ ເຮົາເບື່ອຢູ່ເລີຍ. ແລ້ວກໍຢ່າລືມ ເບິ່ງຊົມຈົບແລ້ວ ຂໍໃຫ້ຄລິກໄລ ຄລິກຕິດຕາມ ຫຼື Subscribe ຄລິກແຊໃຫ້ກັບໝູ່ເພື່ອນຜູ້ໃດທີ່ສົນໃຈນັ້ນເດີ. ຖ້າເພິ່ນບໍ່ເຂົ້າໃຈ ແຊຄລິບຂອງເຮົາໄປໃຫ້ເພິ່ນເດີ. ເດີ ຂອບຄຸນ. ກໍ Action My Style ລາວ ມາພົບກັບພວກເຮົາໃນມື້ນີ້ກໍໄດ້ສອນວິທີການນີ້ມາຈົບພຽງເທົ່ານີ້ ຖືວ່າເຈີກັນ ຫຼື ພົບກັນໃນຄລິບໜ້າເນາະ. ສະບາຍດີ. ແລະ ນີ້ເປັນການຫຼິ້ນຕົວຢ່າງ. ຈາກນັ້ນກໍອອກ ແລ້ວພົບກັນຄລິບໜ້າເດີທຸກຄົນ.